ທ່ານຜູ້ຊົມ, ນະຄອນຫຼວງວຽງຈັນເປັນສູນກາງທາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ. ສະນັ້ນ, ການວາງຄາດໝາຍເພື່ອພັດທະນາຮອບດ້ານຈຶ່ງເປັນໜຶ່ງໃນບຸລິມະສິດຂອງອົງຄະນະພັກນະຄອນຫຼວງວຽງຈັນ. ໃນລາຍງານພິເສດມື້ນີ້, ພວກເຮົາຈະຫວນຄືນຜົນສຳເລັດຂອງການຈັດຕັ້ງປະຕິບັດ ແລະ ຜັນຂະຫຍາຍແຜນພັດທະນານະຄອນຫຼວງວຽງຈັນສະໄໝທີ 7 ສະເໜີເປັນຕອນທີ 1. ພາຍໃຕ້ແສງສະຫວ່າງຂອງມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ການຊີ້ນຳຂອງກົມການເມືອງສູນກາງພັກ, ລັດຖະບານ, ສະພາແຫ່ງຊາດ ເຮັດໃຫ້ທົ່ວອົງຄະນະພັກນະຄອນຫຼວງວຽງຈັນ ໄດ້ຮັບການປັບປຸງ ແລະ ພັດທະນາຂຶ້ນຢ່າງແຂງແຮງ, ມີຄວາມເຕີບໃຫຍ່ເຂັ້ມແຂງ, ມີຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ພື້ນຖານໂຄງລ່າງເສດຖະກິດ, ວັດທະນະທຳ, ສັງຄົມ, ວິທະຍາສາດ, ເຕັກໂນໂລຊີ, ລວມເຖິງຖັນແຖວຊັບພະຍາກອນມະນຸດ ໄດ້ຮັບການກໍ່ສ້າງ ແລະ ປົວແປງຂຶ້ນເປັນກ້າວໆ. ຕົວເມືອງ, ຊານເມືອງ ໄດ້ຮັບການປັບປຸງ ແລະ ພັດທະນາ. ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບໃນທົ່ວປວງຊົນຮອບດ້ານ ແຕ່ລະຂັ້ນໄດ້ຮັບການຈັດຕັ້ງປະຕິບັດ ຕິດພັນກັບວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ, ສາມາດກຽມພ້ອມຮັບມື ແລະ ແກ້ໄຂສະພາບການທີ່ເກີດຂຶ້ນ, ສ້າງນະຄອນຫຼວງວຽງຈັນເປັນຫົວໜ່ວຍຍຸດທະສາດປ້ອງກັນຊາດ, ສ້າງເມືອງເປັນຫົວໜ່ວຍສູ້ຮົບເອກະລາດ, ສ້າງບ້ານປ້ອມໝັ້ນ ແລະ ກຸ່ມບ້ານສູ້ຮົບຕິດຫຼ່ຽນ ຕາມທິດສ້າງທ່າສະໜາມສົງຄາມປະຊາຊົນ ສາມຂັ້ນຢ່າງຕັ້ງໜ້າ. ອັນສຳຄັນ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ເປັນກຳລັງຫຼັກໃນການຮັກສາຄວາມສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍ ໃນການຈັດກອງປະຊຸມສຸດຍອດອາຊຽນຄັ້ງທີ 44 45 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນເຈົ້າພາບ ກໍຄືນະຄອນຫຼວງວຽງຈັນ ເຫັນວ່າມີຄວາມສະຫງົບປອດໄພເປັນຢ່າງດີ, ເຊິ່ງເປັນເງື່ອນໄຂທີ່ດີໃຫ້ແກ່ການພັດທະນາເສດຖະກິດສັງຄົມມີການຂະຫຍາຍຕົວຢ່າງຕໍ່ເນື່ອງ. ໂຄງປະກອບເສດຖະກິດໄດ້ຮັບການຈັດຕັ້ງປະຕິບັດສຳເລັດຕາມຄາດໝາຍທີ່ວາງໄວ້, ຕິດພັນກັບວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ເຖິງຈະໄດ້ຮັບຜົນກະທົບຈາກການຜັນແປຂອງພາກພື້ນ ແລະ ສາກົນ, ການແຜ່ລະບາດຂອງພະຍາດໂຄວິດ-19 ແລະ ຄວາມຫຍຸ້ງຍາກທາງດ້ານເສດຖະກິດທີ່ປະສົມມາຫຼາຍປີ, ແຕ່ເສດຖະກິດນະຄອນຫຼວງວຽງຈັນຍັງຂະຫຍາຍຕົວສູງຢ່າງຕໍ່ເນື່ອງ, ສະເລ່ຍ 5 ປີ ລວມຍອດຜະລິດຕະພັນພາຍໃນບັນລຸໄດ້ຫຼາຍກວ່າ 89,000 ຕື້ກີບ, ສະເລ່ຍຕໍ່ຫົວຄົນໄດ້ຫຼາຍກວ່າ 85 ລ້ານກີບ. ໃນນັ້ນ, ຂະແໜງກະສິກຳຂະຫຍາຍຕົວ 13 ສ່ວນຮ້ອຍຕໍ່ປີ, ອຸດສາຫະກຳຂະຫຍາຍຕົວ 49 ສ່ວນຮ້ອຍຕໍ່ປີ, ການບໍລິການຂະຫຍາຍຕົວ 38 ສ່ວນຮ້ອຍຕໍ່ປີ. ການປະຕິບັດ 19 ຄາດໝາຍໃຫຍ່, ແປດແຜນງານ, ໂຄງການບຸກທະລຸ ແລະ 20 ໂຄງການໃຫຍ່ລະດັບຊາດ ແມ່ນໄດ້ຮັບການຈັດຕັ້ງປະຕິບັດ ແລະ ມີຜົນສຳເລັດຫຼາຍໂຄງການ, ສາມາດດຶງດູດແຂກທ່ອງທ່ຽວຈາກຕ່າງປະເທດເຂົ້າມາທ່ຽວນະຄອນຫຼວງວຽງຈັນເກືອບ 5 ລ້ານເທື່ອຄົນ, ຫຼາຍກວ່າ 99 ສ່ວນຮ້ອຍ, ສ້າງລາຍຮັບຈາກການທ່ອງທ່ຽວໄດ້ຫຼາຍກວ່າ 1 ຕື້ໂດລາສະຫະລັດ, ເພີ່ມຂຶ້ນເກືອບ 123 ສ່ວນຮ້ອຍ ຫຼື 1.2 ເທົ່າຕົວ, ສາມາດໄດ້ລາງວັນມາດຕະຖານການທ່ອງທ່ຽວອາຊຽນ 49 ລາງວັນ. ຕັ້ງໜ້າຜັນຂະຫຍາຍມະຕິ 25 ຂອງກົມການເມືອງສູນກາງພັກ ຕໍ່ວຽກງານວັດທະນະທຳສັງຄົມໃນໄລຍະໃໝ່ຢ່າງແຂງແຮງ, ໂດຍສຸມໃສ່ການພັດທະນາຊັບພະຍາກອນມະນຸດ, ພົນລະເມືອງໃນເກນອາຍຸຮຽນ ມີລະດັບການສຶກສາຈົບຊັ້ນມັດທະຍົມຕອນປາຍ, ດັດຊະນີໝາຍຊັບພະຍາກອນມະນຸດຍັງຢູ່ໃນລະດັບສູງກວ່າໝູ່ຂອງປະເທດ. ພົນລະເມືອງໃນເກນອາຍຸໄດ້ເຂົ້າຮຽນພາສາຕ່າງປະເທດໜຶ່ງພາສາ, ນັກຮຽນຊັ້ນມັດທະຍົມໄດ້ຮຽນຄອມພິວເຕີຫຼາຍກວ່າ 71 ເປີເຊັນ. ປະຊາຊົນມີສຸຂະພາບພະລານາໄມທີ່ດີ ດ້ວຍຕົວຊີ້ວັດສາມ ອ ຄື ອ ອາຫານປອດໄພ, ອ ອອກກຳລັງກາຍເປັນປະຈຳ ແລະ ອ ອາລົມຈິດປອດໂປ່ງ, ສາມາດປ້ອງກັນ ແລະ ແກ້ໄຂພະຍາດລະບາດຕາມລະດູການ, ປະກາດຮັບຮອງເອົາບ້ານສາທາລະນະສຸກແບບຢ່າງໄດ້ 100 ສ່ວນຮ້ອຍ ຂອງຈຳນວນບ້ານທັງໝົດ. ພົນລະເມືອງມີອາຍຸສະເລ່ຍ 73 ປີ, ມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ, ສິລະປະວັນນະຄະດີມະຫາຊົນ ແລະ ມໍລະດົກວັດທະນະທຳ, ວັດວາອາຮາມ, ອະນຸສອນສະຖານ, ບູຮານສະຖານ, ປຸນິຍະສະຖານ ໄດ້ຮັບການບູລະນະປະຕິສັງຂອນ ແລະ ມີການເຄື່ອນໄຫວຖືກຕ້ອງຕາມຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ, ສ້າງບ້ານວັດທະນະທຳໄດ້ທັງໝົດ 480 ບ້ານ, ກວມເກືອບ 100 ສ່ວນຮ້ອຍ, ຕິດຕັ້ງໂທລະໂຄ່ງໄດ້ 58 ບ້ານ, ເພີ່ມຂຶ້ນ 176%, ພັດທະນາກຳລັງແຮງງານ ເພື່ອສະໜອງກຳລັງແຮງເຂົ້າໃນການພັດທະນາເສດຖະກິດສັງຄົມ ຕາມທິດຫັນເປັນອຸດສາຫະກຳ ແລະ ທັນສະໄໝ, ສາມາດຄວບຄຸມອັດຕາວ່າງງານໄດ້ຫຼາຍກວ່າ 1%, ພັດທະນາສີມືແຮງງານ ໃຫ້ກຳລັງແຮງງານຕາມສາຂາອາຊີບຕ່າງໆໄດ້ເກືອບ 6000 ຄົນ ເທົ່າກັບ 95%, ຈັດຫາວຽກເຮັດງານທຳ ເພື່ອສະໜອງກຳລັງແຮງງານທີ່ຕ້ອງການມີວຽກເຮັດງານທຳໄດ້ຫຼາຍກວ່າ 50000 ຄົນ.